ຊອຍເຄື່ອງໃນເນາະ ເຮັດໃສ່ເລືອດ. ອັນນີ້ກໍເບິ່ງເລືອດເປັດຂອງເຮົາ ກາມເປັນທີ່ຮຽບຮ້ອຍເນາະທຸກຄົນເນາະ ສຳເລັດເປັນທີ່ຮຽບຮ້ອຍ. ແຊບຄັກ ແຊບຄັກ. ສະບາຍດີທຸກຄົນ ມື້ນີ້ມາພົບກັບນ້ອຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ນ້ອຍພາທຸກຄົນມາເຮັດເລືອດແປງເປັດເນາະ ເຮັດເລືອດແປງເປັດດ້ວຍນ້ຳປາ ດ້ວຍນ້ຳປາ. ຕອນນີ້ນ້ຳປາຂອງເຮົາຈະເຮັດສີ່ບ່ວງ ຫຼືວ່າຫ້າບ່ວງກໍໄດ້ເນາະ ປະມານສີ່ບ່ວງເນາະ ເພາະວ່າເປັດປະມານ 3 ໂລປາຍເນາະ. ອັນນີ້ນ້ຳປາເຮົາຕອກໄວ້ແລ້ວເນາະ ໜຶ່ງບ່ວງ ສອງບ່ວງ ສາມບ່ວງ ສີ່ບ່ວງ ເອົາຫ້າບ່ວງກໍໄດ້ເນາະເນາະ. ອັນນີ້ສີ່ບ່ວງແລ້ວ ຫ້າບ່ວງເນາະທຸກຄົນເນາະ ນ້ຳປາຫ້າບ່ວງ. ໃສ່ນ້ຳປະມານແປດບ່ວງເນາະທຸກຄົນເນາະ ແປດບ່ວງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເນາະ. ເອົານ້ຳຫຼາຍກວ່າ ນ້ຳຈືດເນາະ ຫຼາຍກວ່ານ້ຳປາສາມບ່ວງເນາະ ນ້ຳຈືດແປດບ່ວງ ນ້ຳປາຫ້າບ່ວງເນາະ. ເປັດກໍປະມານ 4 ໂລປາຍ ຫຼືວ່າ 3 ໂລນີ້ແຫຼະ 3 ໂລປາຍ 4 ໂລນີ້ແຫຼະເນາະທຸກຄົນ ປະມານນັ້ນແຫຼະ. ເຈົ້າ. ຕອນນີ້ເຮົາກໍໄດ້ເລືອດມາເປັນທີ່ຮຽບຮ້ອຍເນາະທຸກຄົນເນາະ ນີ້ ຊອຍເຄື່ອງໃນເນາະ ໃສ່ເລືອດ. ອັນນີ້ກໍເປັນຄົວເຮັດເລືອດແປງເນາະ ນີ້ຈະເປັນແກງຕົ້ມຍຳ ຕົ້ມຍຳເປັດ ເລືອດແປງ. ປີ້ງ. ຫອມ ຜັກຫອມ ຫອມໃສ່ເນາະ. ຈະໃສ່ຊີ້ນເນາະ ໃສ່ຊີ້ນແລ້ວກໍເອົາຜັກຫອມໃສ່ເນາະ ຫອມ ໝາກເຜັດທີ່ເຮົາກຽມໄວ້ເນາະ ມາໃສ່ ຄົນໃຫ້ມັນເຂົ້າກັນເນາະທຸກຄົນ. ຄົນໃຫ້ມັນເຂົ້າກັນ ແລ້ວກໍຫຼັງຈາກນັ້ນເຮົາຈະແຕ່ງເລືອດເທໃສ່ເນາະ. ຈະຕັກເອົາສິ່ງເປິເປື້ອນທີ່ຢູ່ເທິງໆເນາະ ທີ່ມັນຟູຂຶ້ນເທິງໆຂອງເລືອດ ເຮົາຈະຕັກອອກເນາະທຸກຄົນ. ເລືອດຂອງເຮົາໄດ້ກາງຖ້ວຍເນາະທຸກຄົນເນາະ. ສົມມຸດວ່າກາງຖ້ວຍ ເຮົາຈະຕັກເປັນບ່ວງເນາະທຸກຄົນ ແຕ່ງເປັນບ່ວງເນາະ. ອັນນີ້ເຮົາຈະເຮັດ 1 ຕໍ່ 2 ເນາະ 1 ສ່ວນ 2. ເລືອດຂອງເຮົາໄດ້ໜຶ່ງເນາະ ນ້ຳຕ້ອງເປັນສອງເນາະທຸກຄົນເນາະ. ຖ້າເລືອດໜຶ່ງ ນ້ຳສອງເນາະ. ເລືອດໜຶ່ງບ່ວງ ສອງບ່ວງ ສາມບ່ວງເນາະ ເລືອດສາມບ່ວງ. ເລືອດຂອງເຮົາໄດ້ສາມບ່ວງເນາະທຸກຄົນ ນ້ຳກໍຈະເປັນຫົກບ່ວງເນາະທຸກຄົນ. ອັນນີ້ເປັນນ້ຳຈືດເນາະທຸກຄົນ ນ້ຳຈືດ ນ້ຳດື່ມເນາະ ຫົກບ່ວງເນາະທຸກຄົນເນາະ. ເພາະວ່າເລືອດຂອງເຮົາໄດ້ສາມບ່ວງ. ເລືອດສາມບ່ວງ ແລ້ວກໍນ້ຳຈືດຫົກບ່ວງເນາະທຸກຄົນເນາະ. ໃສ່ແປ້ງນົວຕື່ມ. ຖ້າເລືອດເຮົາຍັງບໍ່ໃສ່ແປ້ງນົວ ເຮົາຈະໃສ່ແປ້ງນົວຕື່ມເນາະທຸກຄົນເນາະ ເພາະວ່າໃສ່ນ້ຳປາມັນຈະເຄັມຢູ່ແລ້ວເນາະ. ດຽວນີ້ເຮົາມາປຸງແຕ່ງ ແລ້ວກໍໃສ່ແຕ່ແປ້ງນົວເນາະທຸກຄົນເນາະ ໃສ່ແຕ່ແປ້ງນົວ. ເກືອບໍ່ຕ້ອງໃສ່ເດີ ຖ້າໃສ່ເກືອນີ້ເລືອດຈະບໍ່ເປັນເນາະ ມັນຈະເຄັມ. ຄົນໃຫ້ມັນເຂົ້າກັນ ແລ້ວກໍເທໃສ່ຈານທີ່ເຮົາກຽມໄວ້ເລີຍເນາະທຸກຄົນ. ທຸກຄົນ ຕອນນີ້ເລືອດຂອງເຮົາກໍສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ ຫົກຈານພໍດີ. ອັນນີ້ຫົກຈານເນາະທຸກຄົນເນາະ ເລືອດຂອງເຮົາຈັ່ງໄດ້ຫົກຈານ. ເລືອດແປ້ງແຊບໆເນາະ. ຫົວໜ້ານີ້ຢາກໃຫ້ມັນນົວກວ່ານີ້ອີກ ກໍໃສ່ຖົ່ວດິນກໍໄດ້ເນາະ ໃສ່ຖົ່ວຕື່ມເນາະ ຫົວໜ້າ ໜ້າກິນຂະໜາດ ແຊບໆເດີທຸກຄົນເດີ. ອັນນີ້ສູດການເຮັດເລືອດແປ້ງເປັດດ້ວຍນ້ຳປາເນາະທຸກຄົນເນາະ. ເປັດ 3 ໂລປາຍ ເກືອບ 4 ໂລເນາະ. ສຳເລັດເປັນທີ່ຮຽບຮ້ອຍ ປີ້ງໜ້າແຊບຂະໜາດ ປີ້ງຫົວເປັດ ປີກເປັດເນາະ. ອັນນີ້ກໍຕົ້ມຢຳ ໂອ້ຍ ແຊບຂະໜາດ ແຊບຂະໜາດເນາະທຸກຄົນ. ອັນນີ້ກໍ ເບິ່ງເລືອດເປັດຂອງເຮົາ ກາມເປັນທີ່ຮຽບຮ້ອຍເນາະທຸກຄົນເນາະ. ສຳເລັດເປັນທີ່ຮຽບຮ້ອຍ. ກາມເປັນທີ່ຮຽບຮ້ອຍເນາະ. ໂອ້ ໜ້າກິນຂະໜາດ. ແຊບໆ ແຊບໆ. ແຊບຄັກ ແຊບຄັກ. ກາມດີຂະໜາດເນາະ. ພົບກັນໃໝ່ໃນຄລິບຕໍ່ໄປເດີ. ຖ້າມັກຄລິບນີ້ກໍຢ່າລືມກົດໄລກົດແຊເນາະ ແລ້ວກໍຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເນາະທຸກຄົນເນາະ. ບາຍບາຍ.